ບາຍດີ, ນ້ອງເອງມີຊື່ວ່າ ແສງທອງ ນຳໂຊກ, ອາຍຸ 21 ປີ. ສຳລັບຖິ່ນຖານບ້ານເກີດແມ່ນຢູ່ເມືອງບຸນເໜືອ ແຂວງຜົ້ງສາລີ, ປັດຈຸບັນຢູ່ບ້ານໂຄນເຫຼືອງ ເມືອງເຟືອງ ແຂວງວຽງຈັນ, ກຳລັງສຶກສາຢູ່ທີ່ວິທະຍາໄລສິລະປະສຶກສາປີທີ 4. ເຈົ້າ, ໃນການແຂ່ງຂັນຄັ້ງນີ້ກະເຫັນຂ່າວຈາກຂ່າວກະດານຢູ່ໂຮງຮຽນເນາະ, ກະເລີຍຕັດສິນໃຈຄົ້ນໄປເບິ່ງຢູ່ເຟສບຸກແຟນເພຈຂອງຂັນຄຳຫັ້ນເນາະ. ຈາກນັ້ນກະເຫັນວ່າລາຍການນີ້ມີຄວາມເຊື່ອຖືໄດ້, ສາມາດສ້າງເຮົາເປັນດາວໄດ້, ກະເລີຍວ່າຕັດສິນໃຈລົງມາປະກວດເນາະ. ແຕ່ກະບໍ່ຄິດວ່າຕົວເອງກະຊິໄດ້ຜ່ານເຂົ້າຮອບມາຮອດເລິກໆປານນີ້ເນາະ, ແຕ່ກະຮອບຕໍ່ໄປກະຊິເຮັດໃຫ້ດີທີ່ສຸດເນາະ. ຄັນບໍ່ຊະນະ, ຄັນບໍ່ໄດ້ຕິດໜຶ່ງໃນສີ່ ຊິເສຍໃຈບໍ່? ຖາມວ່າເສຍໃຈບໍ່? ທຸກຄົນຕ້ອງເສຍໃຈແນ່ນອນແຫຼະເນາະ, ເພາະວ່າໃນການລົງປະກວດ ທຸກຄົນກໍຕ້ອງມີຄວາມຫວັງ ແລະກໍມີຄວາມມຸ່ງໝັ້ນວ່າຢາກໄດ້. ແຕ່ຖ້າກໍລະນີວ່າເຮົາບໍ່ໄດ້ ເຮົາກໍຊິເບິ່ງໃນແງ່ມຸມທີ່ດີວ່າ ຢ່າງໜ້ອຍເຮົາກໍໄດ້ມາຮຽນຮູ້ເນາະ, ເພາະວ່າໃນການແຂ່ງຂັນຄັ້ງນີ້ມັນມີເດືອນໜຶ່ງໃນການເກັບຕົວ. ສະນັ້ນ ນ້ອງຄິດວ່າຊິໄດ້ຫຼາຍໆຢ່າງໃນການປະກວດຄັ້ງນີ້ເນາະ, ສະນັ້ນກະຊິໄດ້ດີທີ່ສຸດເນາະ. ເຈົ້າເນາະ, ໃນວັນທີ 28 ເດືອນ 12 ປີ 2019 ເລີ່ມແຕ່ເວລາ 1 ໂມງ 00 ເນາະ, ຂໍເຊີນພໍ່ແມ່ພີ່ນ້ອງ ໝູ່ເພື່ອນ ອ້າຍເອື້ອຍ FC ທຸກຄົນເນາະ ມາເຊຍແສງທອງ ນຳໂຊກ ໃຫ້ໄດ້ໃນສິ່ງທີ່ຫວັງໄວ້ເນາະ. ໃນຄັ້ງນີ້ກໍຈະມີຄະແນນຂອງກອງເຊຍ 50% ພຸ້ນໄດ໋ເນາະ, ສະນັ້ນທຸກຄົນຕ້ອງມາເຊຍນຳກັນ ແລະ ຄັ້ງນີ້ຜູ້ໃຫຍ່ໃຈດີກໍມີເງິນລາງວັນໃຫ້ກັບກອງເຊຍດີເດັ່ນ, ສະນັ້ນເຮົາມາເຊຍນຳກັນ ແລະ ກໍມາລຸ້ນນຳກັນວ່າ ແສງທອງ ນຳໂຊກ ຊິເຮັດໄດ້ດີສ່ຳໃດ ແລະ ທຸກໆຄົນມາເຊຍຈະໄດ້ລຸ້ນຮັບລາງວັນກອງເຊຍດີເດັ່ນບໍ່ເນາະ. ສະນັ້ນຝາກແດ່ເດີທຸກຄົນ, ຂໍຂອບໃຈຫຼາຍໆ.